ສະບາຍດີ, ຂ້າພະເຈົ້າເອງຊື່ວ່າ ທ້າວ ບຸນ ວິໄລກອນຍາ, ອາຍຸ 25 ປີ, ມາຈາກບ້ານຂຸດສາມບາດ, ເມືອງໄຊທານີ, ນະຄອນຫຼວງວຽງຈັນ. ກໍເປັນອີກຜູ້ໜຶ່ງທີ່ວ່າໄດ້ເຂົ້າມາປະກວດໃນໂຄງການໂຮງງານຄຳນີ້, ແລ້ວກໍໄດ້ເຂົ້າມາຢູ່ໃນຮອບຊິງຊະນະເລີດແລ້ວ. ຈັ່ງໃດກໍຝາກເຊຍເປັນກຳລັງໃຈໃຫ້ແດ່ເດີ. ຄິດບໍ່ວ່າຕົວເອງຊິເຂົ້າມາຮອດຮອບຊິງຊະນະເລີດ? ຄວາມຄາດຫວັງຫັ້ນ ກໍຫວັງຢາກເຂົ້າມາຢູ່ໃນຊິງຊະນະເລີດນີ້ເນາະ, ແຕ່ວ່າທຸກຢ່າງກໍຂຶ້ນກັບການຕັດສິນຂອງກຳມະການ ແລ້ວກໍຍ້ອນຕົນເອງແດ່ ທີ່ມີການຝຶກຝົນຕົນເອງໃຫ້ຝຶກໃຫ້ມີສຽງເປັນເອກະລັກ ແລ້ວກໍໄດ້ເຂົ້າມາໃນຮອບນີ້ເຈົ້າ. ຄິດວ່າຊິຊະນະເລີດບໍ່? ການຊະນະເລີດນີ້ກໍຄິດຄືກັນ, ແຕ່ວ່າມັນກໍມີຫຼາຍຄົນເນາະ ທີ່ວ່າເຂົ້າມານີ້, ມີຫຼາຍຄົນທີ່ວ່າສຽງດີ ແລ້ວກໍສຽງມ່ວນ ເປັນເອກະລັກຂອງໃຜຂອງລາວເຈົ້າ. ຄັນບໍ່ໄດ້ຈະເສຍໃຈບໍ່? ເລື່ອງວ່າໄດ້ບໍ່ໄດ້ນັ້ນ ມັນວ່າເສຍໃຈບໍ່? ບໍ່ເສຍໃຈເນາະ, ເພາະວ່າດີໃຈຫຼາຍທີ່ໄດ້ມາຮ່ວມໃນງານໃນຄັ້ງນີ້ ເພື່ອວ່າມັນເປັນປະສົບການອັນໃໝ່ໆໃຫ້ກັບເຮົາແດ່ ແລະ ເພື່ອຈະໄດ້ໃຊ້ຕໍ່ໃນຕໍ່ໜ້າເຈົ້າ. ຂໍໃຫ້ນ້ອງໂຊກດີ. ເຈົ້າ, ຂອບໃຈ. ສະບາຍ.